ເກີ ພະເຈົ້າອົງດຳ ຊີວິດລູກຊ້ຳ ຫຼົບຫຼີເວນກຳໃຫ້ພົ້ນ ບໍ່ຖືກໃຜບໍ່ຮູ້ ບໍ່ທົນທາງສູ້ ເຫຼືອແຕ່ທາງຈົນ ວັນນີ້ໃນທຸກເຫດຜົນ ລົມຫາຍໃຈແຕ່ນ້ຳຕາ ລູກຈຶ່ງຫອບໃຈມາ ວັດປ່າບຸນນາລິນ ພະອາຈານລິນ ວອນໄດ້ຍິນສຽງລູກດ້ວຍນາ ຂໍເພິ່ງບາລະມີ ສຸຈິດໂຕ ຂ້າມຝັ່ງໂຊກຊະຕາ ລົບຫ່ວງເວລາທີ່ຜ່ານມາ ທຸກເລື່ອງຮ້າຍໆ ລັດຄິ້ວລວຍໃຫ້ແນ່ ປັດເປົ່າຄວາມແພ້ອອກຈາກຊີວິດ ໃຫ້ໄດ້ຮັບສິດເປັນຄົນໂຊກດີ ເປັນເສດຖີຄົນໃໝ່ ລັດຄິ້ວລວຍໃຫ້ແນ່ ຂໍຮັກຂໍງານ ເງິນທອງຫຼັ່ງໄຫຼ ລາງວັນທີໜຶ່ງຂໍຈັກເກົ້າໃບ ພໍໄດ້ຫາຍໃຈ ບໍ່ນອນ ສາທຸເດີ ເຈົ້າປູ່ອົງດຳ ຢາມະນີຈັນ ບໍ່ແມ່ນວ່າລູກບໍ່ສູ້ ສາຍຕົວແທບຂາດ ຫາກເຂົາເອົາຄຸກ ກະຍັງທຸກຢູ່ ເບິ່ງເອົາແດ່ເດີຍ່າເດີປູ່ ບໍ່ມີທີ່ໄຫຼແລ້ວເດ້ນ້ຳຕາ. ລູກຈຶ່ງຫອບໃຈມາ ວັດປ່າບຸນນາລິນ ພະອາຈານລິນ ວອນໄດ້ຍິນສຽງລູກດ້ວຍນາ ຂໍເພິ່ງບາລະມີ ສຸຈິດໂຕ ຂ້າມຝັ່ງໂຊກຊະຕາ ລົບຫ່ວງເວລາທີ່ຜ່ານມາ ທຸກເລື່ອງຮ້າຍໆ ລັດຄິ້ວລວຍໃຫ້ແນ່ ປັດເປົ່າຄວາມແພ້ອອກຈາກຊີວິດ ໃຫ້ໄດ້ຮັບສິດເປັນຄົນໂຊກດີ ເປັນເສດຖີຄົນໃໝ່ ລັດຄິ້ວລວຍໃຫ້ແນ່ ຂໍຮັກຂໍງານ ເງິນທອງຫຼັ່ງໄຫຼ ລາງວັນທີໜຶ່ງຂໍຈັກເກົ້າໃບ ພໍໄດ້ຫາຍໃຈ ມ່ອນໆນ້ຳ ລາງວັນທີໜຶ່ງຂໍຈັກເກົ້າໃບ ພໍໄດ້ຫາຍໃຈ ມ່ອນໆນ້ຳ ຂໍນອບນ້ອມຄຸນພະລັດຕະນະໄຕ, ຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ແລະ ຂໍຈະເລີນພອນຄະນະສາຍບຸນສາຍຍາຕິທຳໃນຄ່ຳຄືນນີ້. ອາດຕະມາພາບ ພະລິນ ສຸຈິດໂຕ ກໍຈະໄດ້ມາບັນຍາຍໃນລາຍການທຳມະເພຈ ພະລິນ ສຸຈິດໂຕ, ຊຶ່ງໃນຄ່ຳຄືນນີ້ ອາດຕະມາກໍຈະໄດ້ມາບັນຍາຍຫົວຂໍ້ເລື່ອງກຳລັງໃຈ, ຂອບຄຸນທຸກກຳລັງໃຈເນາະ. ຫຼືວ່າຂອບໃຈທຸກກຳລັງໃຈເດີ. ຂອບຄຸນທຸກກຳລັງໃຈ ຂອບໃຈທຸກກຳລັງເຈີ. ດຽວຂໍແຊໄປໃນເຟສບຸກສ່ວນຕົວແປັບໜຶ່ງກ່ອນ. ຈະເລີນພອນ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາດຕິທຳ ໃນຄ່ຳຄືນນີ້. ສາທຸໃນບຸນເນາະ ສາທຸໃນບຸນ ສາທຸໃນກຸສົນ. ດຽວແຊໄປໃນເຟສບຸກສ່ວນຕົວແປັບໜຶ່ງກ່ອນນະ. ຟັງຢູ່ໃສເນາະ? ຈະເລີນພອນ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາດຕິທຳນະ ຍາດໂຍມ ໂຍມພໍ່ໂຍມແມ່ໂຍມພີ່ກໍກຳລັງຮັບຊົມຮັບຟັງຢູ່ທາງເໜືອທາງໃຕ້ ຢູ່ໄທຢູ່ລາວ ອຸດອນ ຂອນແກ່ນ ມະຫາສາລະຄາມ ສຸລິນ ສຸຣາດ ຮ້ອຍເອັດ ກາລະສິນ. ສາທຸ ຈະເລີນພອນ ຈະເລີນພອນ. ນັ້ນ ຈະເລີນພອນເດີ ຄະນະສາຍບຸນສາຍຍາດຕິທຳ. ໂຍມຈອນ ໂຍມບຸນມີ ອິນທະເດດ ໂຍມໜູພັນ ໂຍມຈອຍ ໂຍມນ້ອຍ ໂຍມສົມ ໂຍມຄົນລ້ຽງ ໂຍມທະນະພອນ ໂຍມສົມຫວັງ ໂຍມເສີດ ໂຍມຊູ ໂຍມກິນລ້ຳ ໂຍມສະຫວີ. ສະບາຍດີອາຈານລິນ ຟັງຢູ່ຈາກ SA. ໂຍມຂຸນວັງ ໂຍມຂຸນວັງ ໂຍມວາດສະໜາ ໂຍມມິมี่ ໂຍມບຸນທະວີ ໂຍມນ້ອຍ ໂຍມເກດຕິຄຸນ ໂຍມແມ່ພູມມະລິນກຳລັງເດີນທາງຢູ່. ສາທຸ ຈະເລີນພອນ. ຮັລໂຫຼ ຢູ່ສາລາວະ? ດຽວໄອ້ນຳໄອ້ຈົວໃຫຍ່ມາແຕ່ລະອົງ ດຽວຕຽມໄປທຳຄວາມສະອາດຢູ່ໜ້າໄອ້ທີ່ພັກ. ຕຽມບອກກັນມາເດີ ບອກຕອນເພັດ ໂອເຄ ຕຽມລົດ ຕຽມອັນພ້ອມ. ຍາດຕິທຳ ໂຍມພໍ່ໂຍມແມ່ໂຍມພີ່ເນາະ ມື້ນີ້ຟັງຢູ່ໃສ ຄອມເມັນບອກພະອາຈານແດ່ເດີ. ໂອ້ ໂຍມພໍ່ໂຍມແມ່ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາດຕິທຳໃນຄ່ຳຄືນນີ້ ເຮັງໆ ລວຍໆ ປັງໆ ແດ່ທໍ້. ຂໍໃຫ້ຍາດຕິທຳຍາດໂຍມ ຫາເງິນຫາທອງ ຢ່າຕິດຢ່າຂັດ ຢ່າສັບຢ່າສົນ ມີໂຊກມີລາບ ໃຫ້ມີສຸຂະພາບແຂງແຮງເນາະ. ສາທຸໃນບຸນ ສາທຸໃນກຸສົນ ສາທຸໃນບຸນ ສາທຸໃນບາລະມີ ໃຫ້ມີໂຊກມີລາບເດີ. ເຮັດອັນໃດທຳອັນໃດກໍໃຫ້ຂຶ້ນໃນເກີນ ມັ່ງມີລ່ຳລວຍ. ສາທຸ ສາທຸ. ຄອມເມັນ ຝາກຄອມເມັນແດ່ເດີ. ຝາກຄອມເມັນບອກພະອາຈານເນາະ. ສາທຸ ຈະເລີນພອນ. ສາການ ຍາດທຳຍາດໂຍມ ໂຍມພໍ່ໂຍມແມ່ ຜູ້ມີຈິດສັດທາເຂົ້າມາຟັງກໍ ຟັງຢູ່ໃສກໍຄອມເມັນບອກພະອາຈານແດ່ເດີ ວ່າ ໂອ້ ຂ້ານ້ອຍນີ້ຟັງຢູ່ທາງນັ້ນທາງນີ້. ສາທຸ ສາທຸ. ຄົນແຕ່ຟັງຢູ່ໄທ. ສາທຸ ກາບນະມັດສະການປ້າລິນເຈົ້າ. ສາທຸ ຈະເລີນພອນ. ໂອ້ ຍາດຕິທຳ ຍາດໂຍມເຂົ້າມາຮັບຊົມຮັບຟັງ. ຮັລໂຫຼ ໄອ້ທຳຄວາມສະອາດບ່ອນໄອ້ນັ້ນນະ ໄອ້ສ້າງປູກະໂຫຼຫັ້ນນະ ດຽວມື້ອື່ນຢ້ານບໍ່ທັນ. ບໍ່ ບ່ອນອັນນັ້ນນະ ບ່ອນໄອ້ທີ່ອັນນັ້ນນະ ບ່ອນໄອ້ຕໍ່ໜ້ານະ ມັນພວກເປົາພວກອັນນັ້ນ ດຽວມື້ອື່ນເຂົາມາແລ້ວມັນມີຂີ້ຟວກຂີ້ຝຸ່ນນະ. ກໍແບ່ງກັນ. ດຽວພະອາຈານໄລຟ໌ສົດເສັດຮຽບຮ້ອຍ ກໍແບ່ງຕາມກັນຕິ. ກໍຕາມເອົາ ຕາມເອົາ. ໂອເຄ ຮະ ແບ່ງວຽກ. ໂອ້ ວຽກກໍຫຼາຍ ໂຍມພໍ່ໂຍມແມ່ເອີຍ. ທຳຄວາມສະອົງສະອາດ ກາງຄ່ຳບໍ່ໄດ້ຢືນ ກາງຄືນບໍ່ໄດ້ນອນ. ເຮັດວຽກເຮັດງານ ທຳງານ. ໂອ້ ອ້າຍຈົວອ້າຍເນນກະແຂງຂັນ ເຮັດວຽກຊ່ອຍຄູບາອາຈານ ທຳງານຊ່ອຍຄູບາອາຈານ. ໂອ້ ເອົາລະ ຟັງຢູ່ໃສນໍ ໂຍມພໍ່ໂຍມແມ່ໂຍມພີ່? ຟັງຢູ່ຈັນທະບູລີ ປະເທດໄທ. ອໍ ໄປສະແດງວ່າໄປເຮັດວຽກຢູ່ພຸ້ນບໍ? ອ້າວ ສາທຸ ໂຍມອຸດົມໄຊ ທາງອຸດົມໄຊ ສາທຸ. ອ້າຍສັກຈາກອຸດົມໄຊ ໂຍມພະຂະມົນ ໂຍມຈອຍ ໂຍມນ້ອຍ ໂຍມບຸນສົງ ໂຍມວຽງພອນ ນີ້ ສາທຸ. ຄະນະສາຍບຸນສາຍຍາຕິທຳ ສາທຸ ອະນຸໂມທະນາບຸນ. ໂຍມແມ່ອ້ອບົວຂາວຈາກປະທຸມທານີ ໂຍມແມ່ອ້ອບົວຂາວຈາກປະທຸມທານີ. ໂຍມພະຂະມົນ ໂຍມດິນ ໂຍມດິນ ໂຍມສິງໂຕ ສິງໂຕໂລງສົບ ໃຄຢາກຈະບໍລິການໄໝ? ສ່ວນອາດຕະມາໄມ່ຕ້ອງບໍລິການ. ສາທຸ. ບ້ານນາແຄ ເມືອງທ່າພະບາດ ສາທຸ. ໂຍມຟັງຈາກໜອງບອນ ໂຍມຂັນ ໂຍມໄຊ ໂຍມແມ່ອີຊາຍ ແມ່ອີຊາຍ ສາທຸ. ຈາກແມ່ເມດຕາຈາກນໍລະເວ ໂຍມຢູ່ແຂວງບໍ່ແກ້ວ ສາທຸ ແຂວງບໍ່ແກ້ວເນາະ. ແລ້ວກໍໂຍມຖານ ໂຍມຖາ ໂຍມຂະນ້ອຍຟັງຢູ່ດອນຕິ້ວ ເມືອງໄຊທານີ ຟັງຢູ່ດົງຊຽງດີ ດົງຊຽງດີ ແລ້ວກໍອີ່ຫຍັງອັນນີ້ ສະໝຸດປາການ ຈັງຫວັດຕະຫຼາດ ຈັງຫວັດຕະຫຼາດ ຈັງຫວັດອະໄລອັນນີ້ເອີຍ ອ່ານບໍ່ທັນເດີ. ໂຍມແມ່ສຸວະມານຈາກມະຫາສາລະຄາມ ສາທຸ ຈະເລີນພອນເດີ. ໂອ້ ງານບຸນໃຫຍ່ໆ ກໍຍັງເຫຼືອອີກຈັກວັນ. ມື້ນີ້ວັນທີ 6 ເນາະ ມື້ອື່ນວັນທີ 7 ມື້ຮືວັນທີ 8 ໂອ້ ວັນທີ 9 ຍັງເຫຼືອອີກແຕ່ສອງມື້ໜຶ່ງນະ. ງານບຸນໃຫຍ່ວັດປ່າບຸນນະລິນໃກ້ມາຮອດລະເດີ. ງານຫົດງານສົງ ງານຫົດງານສົງ ອອກຕົນຍາດໂຍມ ພະອາຈານກະຊິໄດ້ແຈ້ງຂ່າວເປົ່າເຕືອນໂຍມພໍ່ໂຍມແມ່ໂຍມພີ່ວ່າ ໂອ້ ຟັງຢູ່ໃສ ກະຊິໄດ້ຜູ້ໃດ ບາງຄົນກະຊິຕັ້ງໃຈມາຮ່ວມງານ ບາງຄົນກະມາບໍ່ຮອດຈອດບໍ່ເຖິງ. ໂຍມພີ່ບຸນຊູ ໂຍມແມ່ສົມພອນ ໂຍມພີ່ອ້ອມ ໂຍມແມ່ໂສພາ ສາທຸ. ໂຍມຈາກບຸລິລຳ ໂຍມແມ່ປະນອກປະນອມ ຄະນະສາຍບຸນສາຍຍາຕິທຳ ແມ່ສຳລານ ແມ່ສຳລານ ໂຍມແສງດາວັນ ໂຍມກະນິດຖາ ໂຍມອ້ອຍ ໂຍມອ້ອຍ ໂຍມວະນະລິນ ໂຍມຈາກນະຄອນຫຼວງວຽງຈັນ ຂະນ້ອຍຟັງຢູ່ປາກລາຍ ໂຍມໜູແດງ ສາທຸ. ໂຍມກອນ ໂຍມອອນລະສາບໍ ໂຍມຈ້ອຍ ໂຍມນ້ອຍ ໂຍມບຸນຊູ ພີ່ບຸນຊູ ໂຍມກະນະພອນ ໂຍມທະນະກິດ ໂຍມທະນະກິດ ເປັນຍັງໄງນໍເຮົາ? ໂຍມແສງ ໂຍມພີ່ເອ ໂຍມພີ່ບຸດ ເຂົ້າມາຟັງເບິ່ງເນາະ. ໂຍມແມ່ສົມພອນກໍເຂົ້າມາແລ້ວ ຄະນະສາຍບຸນສາຍຍາຕິທຳກໍເລີ່ມເຂົ້າມາເລື້ອຍໆເນາະ. ຂໍທັກທາຍກ່ອນຊ່ວງນີ້ ຢູ່ບ້ານທ່າມ່ວງ ບ້ານທ່າມ່ວງ ເມືອງຫາດຊາຍຟອງພຸ້ນບໍ? ສາທຸ ຄະນະສາຍບຸນສາຍຍາຕິທຳ ໂຍມແມ່ໜູລັກ ໂຍມແມ່ແພງດີ ຂະນ້ອຍຟັງຈາກແຂວງວຽງຈັນ ຂະນ້ອຍຂໍພອນພະອາຈານແດ່ ຄອບຄົວລູກເຕົ້າມີສຸຂະພາບແຂງແຮງ ສາທຸ ໃຫ້ເຈົ້າມັ່ງ ໃຫ້ເຈົ້າມີ ໃຫ້ເຈົ້າລ່ຳ ໃຫ້ເຈົ້າລວຍເດີ ໂຍມຈິລະນັນ ໂຍມແມະ ໂຍມແມະ ວັດແກ້ວກູ້ ວັດແກ້ວກູ້ ຂະນ້ອຍຟັງຢູ່ອາເມລິກາ ປະໂທ ຢູ່ໄກແທ້ ອ້າຍນ້ອຍ ອ້າຍນ້ອຍ ອ້າຍໃຫຍ່ ຄະນະສາຍບຸນສາຍຍາຕິທຳ ອ້າວ ທັກທາຍກັນກ່ອນເນາະ. ທັກທາຍບຸນ ທັກທາຍກຸສົນ ທັກທາຍບຸນ ທັກທາຍບາລະມີ. ໂຍມຟັງຈາກນິວຊີແລນ ໂອ້ ໄກແທ້ ນິວຢອກກໍມີ ສາທຸ ເຮັງໆ ລວຍໆ ປັງໆ ຟັງຢູ່ໃສກະຢ່າລືມຄອມເມັນໄດ໋ ໂຍມພໍ່ໂຍມແມ່ໂຍມພີ່ເອີຍ. ຢ່າລືມຄອມເມັນບອກພະອາຈານເດີ ຢ່າລືມຄອມເມັນບອກພະອາຈານເນາະ ວ່າໂຍມແມ່ໆ ພີ່ໆ ຟັງຢູ່ໃສນະ ຟັງຢູ່ໃສກໍຢ່າລືມຄອມເມັນບອກພະອາຈານໄດ໋ ວ່າ ໂອ້ ຂ້ານ້ອຍນີ້ຟັງຢູ່ທາງພຸ້ນທາງພີ້ ສາທຸ ຈະເລີນພອນເດີ ໂຍມພໍ່ໂຍມແມ່ໂຍມພີ່ເດີ ວ່າຂ້ານ້ອຍນີ້ ໂອ້ ເປັນຄົນຢູ່ແຂວງນັ້ນແຂວງນີ້ ຢູ່ແຂວງນັ້ນແຂວງນີ້ ບໍລິຄຳຊອກຄຳໄຊ ໄຊສົມບູນ ໄຊສົມພອນນີ້ນະ ໂອ້ ຄະນະສາຍບຸນສາຍຍາຕິທຳເນາະ ວ່າຟັງຢູ່ແຂວງໃດ ອຳເພີໃດ ຕຳບົນໃດ ນີ້ໆ ສາທຸບຸນ ສາທຸກຸສົນ ສາທຸບຸນ ສາທຸບາລະມີເນາະ ຄະນະສາຍບຸນສາຍຍາຕິທຳ ອັນນີ້ຢູ່ໃສ ອັນນີ້ນະ ຂ້ານ້ອຍເປັນຄົນອຸດອນ ອຸດອນ ຂອນແກ່ນ ມະຫາສາລະຄາມ ສຸລິນ ສຸລາດ ຮ້ອຍເອັດ ສາທຸ ສາທຸ ນີ້ໆ ໂອ້ ຂ້ານ້ອຍ ອີຫຍັງອັນນີ້ ພະອາຈານກຳລັງຟັງຄອມເມັນ ອ່ານຄອມເມັນທີ່ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳ ໄດ້ທັກທາຍກັນກ່ອນວ່າ ໂອ້ ອີ່ພໍ່ອີ່ແມ່ ຄະນະສາຍບຸນສາຍຍາຕິທຳ ໄດ້ຟັງຢູ່ທາງນັ້ນທາງນີ້ເນາະ ສາທຸ ຈາກສີສະເກດນີ້ ໂອ້ ຄະນະສາຍບຸນສາຍຍາຕິທຳ ສີສະເກດ ອຸດອນ ມະຫາສາລະຄາມນີ້ ດຽວແປັບໆໜຶ່ງກ່ອນ ທັກທາຍກ່ອນເດີ ຂໍທັກທາຍສາຍບຸນສາຍຍາຕິທຳ ທັກທາຍສາຍບຸນສາຍຍາຕິທຳ ໂອ້ ໂຍມພໍ່ໂຍມແມ່ໂຍມພີ່ເນາະ ພໍ່ອອກສອນເພັດໂທມາອີ່ຫຍັງອີກແລ້ວ ພະຍາສອນເພັດນີ້ຮະ ເປັນຈັ່ງໃດລະບັດນີ້ນະ ຄະນະສາຍບຸນສາຍຍາຕິທຳເນາະ ໂຍມພໍ່ໂຍມແມ່ໂຍມພີ່ ອາໂລ ວ່າຈັ່ງໃດ? ເປັນຈັ່ງໃດໄດ້ລະ? ເອົາ ສາທຸ ພະເຈົ້າອົງດຳເນາະ ສາທຸ ຈະເລີນພອນເດີ ໂຍມພໍ່ໂຍມແມ່ໂຍມພີ່ ຄະນະບຸນຄະນະກຸສົນ ຄະນະບຸນຄະນະບາລະມີ ຮາໂລ ຮາໂລ ເກັບຂີ້ເຫຍື້ອພວກນັ້ນລະ ໂອເຄ ຍາດຕິທຳ ຍາດໂຍມ ໂຍມພໍ່ໂຍມແມ່ຄະນະ ຟັງຢູ່ໃສ ຄອມເມັນບອກພະອາຈານແດ່ເດີ ອີ່ຫຍັງອັນນີ້ ໂຍມແມ່ໆ ພີ່ໆ ບອກວ່າ ໂອ້ ຟັງຢູ່ເໜືອຢູ່ໃຕ້ ຢູ່ໄທຢູ່ລາວ ມະຫາສາລະຄາມ ຂອນແກ່ນ ອຸດອນ ຮາໂລ ເປັນຈັ່ງໃດນາ ພະເຈົ້າອົງດຳ? ອ້າວ ຕິດຕອນແລງຫັ້ນນະ ຈັ່ງວ່າ ໄອ້ນາພະເຈົ້າອົງດຳນະ ເອົ້າ ຍາດໂຍມ ພະອາຈານກໍຊິໄດ້ທັກທາຍສ່ຳນີ້ ກໍຊິໄດ້ໄປເຮັດວຽກເຮັດການຊ່ວຍງານເຂົາເຈົ້າແລ້ວໄດ໋ ເຮັດວຽກເຮັດການຊ່ວຍງານລູກໂຈລູກເນນ ໂອ້ ເພາະວ່າມື້ນີ້ພະອາຈານກໍຊິໄດ້ພາສວດຄາຖາເງິນລ້ານສັກເລັກສັກນ້ອຍເນາະ ອ້າວ ໂທມາອີ່ຫຍັງອີກແລ້ວ ພໍ່ໃຫຍ່ສອນເພັດນີ້ ຮາໂລ ເປັນຈັ່ງໃດ? ພະເຈົ້າອົງດຳເປັນຈັ່ງໃດນະ? ເອົາ ເຈົ້າຊິໄດ້ຮັບ ເຈົ້າໄດ້ຮັບເປັນເຈົ້າພາບແອທັງໝົດທຸກອັນໄດ້ນະ. ໂອ້ ເອົາ ສາທຸ ສາທຸ ໂອ້ ຄະນະສາຍບຸນສາຍຍາຕິທຳໂທມາບອກ ໂອ້ ອາຈານຂ້ານ້ອຍຮັບເປັນເຈົ້າພາບແອ ເອົາ ສາທຸ ເຈົ້າພາບແອ ເຈົ້າພາບພັດລົກພັດລົມກະສາທຸບຸນນຳ. ຮາໂລ ສະບາຍດີ ເປັນຈັ່ງໃດ? ໂອ້ ພໍ່ອອກສອນເພັດ ນະ ອ້າວ ສາທຸເດີ ດຽວຈັ່ງໂທຫາເດີ ແມ່ໃຫຍ່ເດີ. ສາທຸ ໂອ້ ມື້ອື່ນມາເພນເນາະ. ໂອ້ ນະ ຖາມພໍ່ອອກສອນເພັດແມ້ ເນຍ ພະເຈົ້າອົງດຳ ເຫັນບໍ່? ໂອ້ ແມ່ນລະ. ສາທຸແມ່. ຄະນະສາຍບຸນສາຍຍາຕິທຳໃດ ທັກທາຍກັນກ່ອນ. ໂອ້ ຈັກໃຜເປັນໃຜ ຈັກໃຜຢູ່ໃສ. ທັກທາຍກັນເຂົ້າມາ ວ່າຂ້ານ້ອຍຟັງຢູ່ຊັ້ນ ຂ້ານ້ອຍຟັງຢູ່ຈັ່ງຊີ້. ອ້າວ ທັກທາຍເນາະ. ມື້ນີ້ພະອາຈານກໍຊິໄດ້ພາໄປເຮັດວຽກກ່ອນໃດ ເພາະວ່າຊ່ວງນີ້ກໍຂໍອະໄພໂຍມພໍ່ໂຍມແມ່ໂຍມພີ່ ສາຍບຸນສາຍຍາຕິທຳ ເພາະວ່າພະອາຈານກໍຟ້າວໄປເຮັດວຽກເຮັດການເນາະ. ສວດຄາຖາເງິນລ້ານເກົ້າຈົບນຳກັນເນາະ ໂຍມພໍ່ໂຍມແມ່ໂຍມພີ່ເນາະ. ສາທຸ. ເພາະວ່າພະອາຈານຊິພາໄປເບິ່ງບ່ອນພະອາຈານເຮັດວຽກ ໄປສວດຕໍ່ໜ້າເຈົ້າປູ່ເຈົ້າຍ່າເນາະ ໄປສວດຕໍ່ໜ້າເຈົ້າປູ່ເຈົ້າຍ່າດີກວ່າເນາະ. ເພາະວ່າຢາກໃຫ້ໂຍມພໍ່ໂຍມແມ່ໂຍມພີ່ໄດ້ເຫັນນຳກັນວ່າເຈົ້າປູ່ເຈົ້າຍ່າ ໂອ້ຍ ວ່າເຮົາໄປຂໍພອນອະທິຖານ. ເປີດຟອກເປີດໄຟກ່ອນ. ບໍ່ໄດ້ ພຸ້ນເນາະ ເຂົາເຮັດວຽກຢູ່ພຸ້ນ ອ້າຍຈົວອ້າຍເນນ. ພະອາຈານລະມາໄລຟ໌ສົດປົກແປັກປົກແປັກຢູ່ນີ້ນະ ນະ. ໂອ້ ຊິພາສວດຄາຖາເງິນລ້ານ ຫອຍກົບມາຮ້ອງອົບອົບອົບ. ໂອ້ຍ ພໍ່ອອກສອນເພັດເຮັດຫຍັງອີກແລ້ວຫັ້ນນະ. ພຸ້ນ ໂອ້ ພໍ່ອອກສອນເພັດເປັນອີ່ຫຍັງລະອັນນະເຈົ້າ ພຸ້ນເນາະ ແມ່ນຫຍັງຫະ? ຮະ? ໂອ້ ເຮັດຫຍັງເຖົ້າເຈົ້າເອີຍ? ພາສວດຄາຖາເງິນລ້ານກັນ ເຮັດຫຍັງອັນນະ? ຮະ? ແມ່ນຫຍັງ? ເຮັດຫຍັງ? ພະເຈົ້າອົງດຳສະແດງອະພິນິຫານ. ພະເຈົ້າອົງດຳເຮັດຫຍັງ? ໂອ້ ມີໂຊກ. ເອົາ ໄຟໄໝ້ຫຍັງໃຫ້ຂິວໆຢູ່ເວີຍ. ນີ້ພະອາຈານກໍຫາສວດມົນແລ້ວ. ຢ່າຂີ້ໂມ້ນະ. ໂອ້ຍ ຂີ້ໂມ້ຈັ່ງໃດ ນະ? 620 ນະ ມັນອອກ 260 ນະ ຈະຂີ້ໂມ້ແນວໃດ? ຮະ? ຕົງຄັກຕົງແນ່. ແມ່ນແທ້ຕິ? ໂອ້ຍ ໂອ້ ພະເຈົ້າອົງດຳເດ້. ມື້ວານນີ້ກໍຜິດຕະຫຼັກ ວານນີ້ກໍ 532 ອອກ 32. ບາລະມີພະເຈົ້າອົງດຳ ບາລະມີພະເຈົ້າອົງດຳເດ້ນີ້ນະ. ສຸດຍອດພີ່ນ້ອງ. ເອົາ ແມ່ນຫຍັງອະ? ຜູ້ໃດໂຊກເນາະ ຜູ້ໃດໂຊກລະແມ່ນນັ້ນເດີ. ຮະ? ມີໂຊກອີ່ຫຼີຕິ? ໂຊກແລ້ວເນາະ. ໃສ? ເອົາ ບົນໄວ້ແລ້ວວ່າ ແອເກົ້າໜ່ວຍ ຊິຮັບຜິດຊອບ. ສະນັ້ນແອເກົ້າໜ່ວຍນີ້ ຜູ້ໃດໂຊກນຳຂ້ອຍຕ້ອງໄດ້ມາຊ່ວຍກັນ ຜູ້ເລັກຜູ້ນ້ອຍ. ສະຫຼຸບວ່າມີໂຊກເທົ່າໃດ? ມີໂຊກໄດ້ສາມໂຕແສນໜຶ່ງໄດ໋. ໂອ້ 50 ລ້ານ. ຕາຍ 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 ຢ່າລືມແບ່ງຖວາຍວັດແດ່ໃດ໋. ໄດ້ຫຼາຍ. ໂອ້ ພໍ່ອອກສອນເພັດເພິ່ນຖືກເລກສາມໂຕຕົງໆ ເພິ່ນມາຂໍພະເຈົ້າອົງດຳ ແມ່ນຢູ່ບໍ່ເຮີ້ຍ? ປາຕິໂຕ ແມ່ ຄືວ່າຂິວໄຟໄໝ້ຢູ່ວະ ໄຟໄໝ້ຫຍັງ? ບົນໄວ້ເດ້ ແອ ໂອ້ ແອຫົກໜ່ວຍເດ້. ສະຫຼຸບວ່າເຈົ້າໄດ້ເປັນເຈົ້າພາບແອຫົກໜ່ວຍ. ຂ້ານ້ອຍຄັນຖືກມື້ນີ້ຂ້ານ້ອຍຮັບຜິດຊອບໝົດເດ້. ໂອ້ ນີ້ໆ ຜູ້ທີ່ຮັບຜິດຊອບນຳຂ້ານ້ອຍເດ້ ມາເລີຍນີ້ໆ. ເບິ່ງເຈົ້າ ເຈົ້າໂພສລົງເຟສ ເຈົ້າໄດ້ໂພສລົງເຟສບໍ່? ໂພສແທ້ ໂພສພະເຈົ້າອົງດຳລົງເຟສ. ຕິ. ເຈົ້າແທ້. ໂອ້ ເຈົ້າເນາະ ປະໂທ ເອົາ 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 ສາທຸບຸນນຳພະເຈົ້າອົງດຳຊ່ອຍ ພໍ່ອອກສອນເພັດ ໄດ້ເປັນເຈົ້າພາບນະປານນີ້. ເອົາ ເອົາ ສາທຸບຸນນຳລາວ. ເອົາ ດຽວພາສວດຄາຖາເງິນລ້ານເກົ້າຈົບເນາະ ໂຍມພໍ່ໂຍມແມ່ໂຍມພີ່ ສາທຸ. ອ້າວ ນີ້ ໂອ້ ພະເຈົ້າອົງດຳ ກົບມາຮ້ອງອົບໆໆ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພາໂຫຕິ ພຸດທາມະ ອາອຸ ນະໂມ ພຸດທາຍະ ຫິຣັນທະໂຍ ວິລະໂຄນະຍັງ ວິລະຫິງສາ ວິລະທາສີ ວິລະທາສາ ວິລະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທາ ມະອາອຸ ນະໂມ ພຸດທາຍາ ວິຣະທະໂຍ ວິຣະໂຄນະຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທາ ມະອາອຸ ນະໂມ ພຸດທາຍາ ວິຣະທະໂຍ ວິຣະໂຄນະຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທາ ມະອາອຸ ນະໂມ ພຸດທາຍາ ວິຣະທະໂຍ ວິຣະໂຄນະຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທາ ມະອາອຸ ນະໂມ ພຸດທາຍາ ວິຣະທະໂຍ ວິຣະໂຄນະຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທາ ມະອາອຸ ນະໂມ ພຸດທາຍາ ວິຣະທະໂຍ ວິຣະໂຄນະຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທາ ມະອາອຸ ນະໂມ ພຸດທາຍາ ວິຣະທະໂຍ ວິຣະໂຄນະຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸ ເມ ມະຫາປຸນໂຍ ມະຫາລາໂພ ພະວັນຕຸ ເມ ມິເຕ ພະໂຫຕິ ພຸດທາ ມະອາອຸ ນະໂມ ພຸດທາຍາ ວິຣະທະໂຍ ວິຣະໂຄນະຍັງ ວິຣະຫິງສາ ວິຣະທາສີ ວິຣະທາສາ ວິຣະ ອິຕິໂຍ ພຸດທັດສະ ມະນີ ມະມະ ພຸດທັດສະ ສະວາໂຫ ສຳປະຕິສາມິ ເພັງ ເພັງ ພາ ພາ ຫາ ຫາ ຣຶ ຣຶ ສາທຸ ໂອ້ ຖາມ ບໍ່ ຖາມເຈົ້າພາບແອເບິ່ງ ສຳພາດເຈົ້າພາບແອເບິ່ງ ເອົາ ໂດຍ ອັນນີ້ວ່າເຈົ້າພາບແອນະ ແມ່ນ ເອົາ ເຈົ້າພາບແອ ເອົາ ຂໍສຳພາດກ່ອນ ໂດຍ ໂອ້ ເຈົ້າພາບແອ ໄດ້ພາເຈົ້າພາບແອລະ ທີແລກແມ່ເມດຕາວ່າຊິຂໍຮ່ວມໜ້ອຍໜຶ່ງ ໂດຍ ແຕ່ເຈົ້າປະວາລະນາວ່າຫາກວ່າຫາເງິນຫາຄຳໄດ້ຊິອີ່ຫຍັງ ຊິຖວາຍ ຮັບຜິດຊອບ ເປັນຈັ່ງໃດ ຮັບອີ່ຫຼີ ເອົາຮັບເລີຍເວີຍເນາະ ຮັບນີ້ ກໍວ່າຜູ້ໃດທີ່ຂ້ານ້ອຍໄດ້ບົນແມ່ນເນາະ ວ່າຈະຮັບແອຫົກໜ່ວຍ ຂ້ານ້ອຍຮັບໝົດ ຮັບໝົດ ສຳລັບມື້ນີ້ຜູ້ໃດໄດ້ໂຊກນຳຂ້ານ້ອຍຫັ້ນນະ ກໍຕ້ອງໄດ້ມາຊ່ວຍກັນ ເພາະແບ່ງກິນແບ່ງທານ ມັນຈຶ່ງໂຊກຮ່ວມກັນໄດ໋ ຄັນຊັ້ນມັນບໍ່ໂຊກຮ່ວມກັນໄດ໋ ໄດ້ນຳກັນໄດ໋ ເອົາ ເວົ້າແທ້ ເຈົ້າຖືກແທ້ຫວາ ເອົາ ຊິຕົວະອີ່ສັງ ໃສ ເລກຈູດມັນ ນີ້ ຈູດ 620 ນະ. ບໍ່ຖືກກໍມີແຕ່ຄວາຍເທົ່ານັ້ນແລ້ວ. ໂອ້ ພະເຈົ້າອົງດຳນີ້ແມ່ນຄັກເນາະ. ແນວນີ້ແຫຼະ ຂ້ານ້ອຍ. ເອົາ ເຈົ້າວ່າ ຂ້ານ້ອຍ ວິທີບົນ ເອົາ ວິທີບົນ ວິທີຂໍ. ບໍ່ ຂ້ານ້ອຍ ອັນ ຂຶ້ນໄປທຳຄວາມສະອາດເພິ່ນເນາະ ຂ້ານ້ອຍກໍຂໍອະໂຫສິກຳ ແລ້ວຂຶ້ນໄປທຳຄວາມສະອາດ. ນີ້ ນ້ຳມັນມັດສາດນີ້ຍັງຢູ່ອົງມືເພິ່ນເດ້. ແມ່ນບໍ່? ນ້ຳມັນສາດມາແຕ່ອິນເດຍເດ້. ໂອ້ ຂຶ້ນໄປເຊັດເຫຼື້ອມ ແລ້ວລົງມາ ຂ້ານ້ອຍກໍຂໍອະໂຫສິກຳ ແລ້ວກໍຂໍໂຊກ ຂໍໂຊກຂໍລາບ. ຂ້ານ້ອຍຢາກຮັບແອຫົກໜ່ວຍ ເພື່ອໃຫ້ຊີວິດຈະໄດ້ຢູ່ເຢັນເປັນສຸກແດ່. ແລະຂໍຮັບແອຫົກໜ່ວຍ ຂໍໃຫ້ພະເຈົ້າອົງດຳສະແດງອະພິນິຫານເບິ່ງດູ. ຈິງບໍ່? ສະແດງເບິ່ງດູ. ຂ້ານ້ອຍວ່າໃຫ້ສະແດງເບິ່ງ ຂ້ານ້ອຍຂໍຮັບຜິດຊອບແອຫົກໜ່ວຍ. ໂອ້ຍ ເຈົ້າແມ່ຊາດ ສາທຸ. ໜາວຍັງ ລົງມາ ແຕ່ວ່າລົງມາຫັ້ນປຶບ ຂ້ານ້ອຍແບບລົງມາໃຕ້ແລ້ວ ຂ້ານ້ອຍອຸ່ນໃຈຫຸ້ມໆເລີຍເດ້. ແລ້ວຂ້ານ້ອຍກໍໝັ້ນໃຈ ຂ້ານ້ອຍກໍເອົາລົງເຟສໄປເລີຍເດ້. ແຕ່ລະເທື່ອຂ້ານ້ອຍບໍ່ເອົາເລີຍເດ້ ເອົາລົງແຕ່ສວຍເລີຍເດ້. ໂອ້ ໄດ້ຈູດໄດ້ອັນນ່າ 620 ອອກ 260 ນະ ສຸດຍອດບໍ່ລະ? ໂອ້ ສຸດຍອດບາລະມີພະເຈົ້າອົງດຳ. ນີ້ລະ ພະພຸດ ພະທຳ ພະສົງ ພໍ່ແມ່ຄູບາອາຈານຊ່ວຍລັດຄິວລວຍພິເສດໃຫ້ພໍ່ອອກສອນເພັດລະໄດ໋ນີ້ເນາະ. ນີ້ແຫຼະທຸກທ່ານ ເຈົ້າພາບແອໄດ໋ນີ້ນະ ອາຈານ. ເອົາ ເຈົ້າພາບແອໄດ໋ນີ້. ແມ່ນໆ ເຈົ້າພາບແອ. ບາງຄົນວ່າຢາກໂຊກນຳເດ້ ເພິ່ນວ່າຄັນຢາກໂຊກນະ ຂ້ານ້ອຍ ຢາກໂຊກຕ້ອງໄດ້ໝັ່ນຈະເລີນພາວະນາ ສວດມົນ. ແຕ່ສວດບໍ່ແມ່ນສວດເພື່ອຫວັງໃດ໋ ບໍ່ແມ່ນວ່າ ໂອ້ ເລກຈະອອກມື້ອື່ນ ກູຕັ້ງໃຈສວດມື້ນີ້ເພື່ອຫວັງມື້ອື່ນ ຈ້າງກໍບໍ່ຖືກນະ. ສວດຕ້ອງເປັນປົກກະຕິ. ຄືຂ້ານ້ອຍນີ້ສວດປົກກະຕິ ໂຊກບໍ່ໂຊກ ຢ່າຫົວມັນລະ ສວດໄປເລື້ອຍໆ ສວດຈົນ ແນ່ ຂະໜາດ ຜອ ກໍຍັງໄດ້ນຳເຈົ້າ. ບໍ່ໄດ້ຈັ່ງໃດນີ້ ນ້ອຍໆນັ້ນເນາະ. ສາທຸ ສາທຸ. ຜອ ກໍໄດ້ແລ້ວ ໄດ້ນ້ຳມັນລົດມາແລ້ວ. ດີໃຈນຳ. ອ້າວ ສາທຸ. ໂອ້ ປາຕິຫານເນາະ. ເອົາ ບອກເຄັດລັບແດ່ໜູ ບອກເຄັດລັບໜູໃນເວທີເຈົ້າ. ເອົາ ເວທີເຈົ້າ. ນີ້ໆ ໂຍມເວົ້ານີ້ບໍ່ມີບັນຫາ ແຕ່ພະເວົ້າບໍ່ໄດ້. ເອົາ ໂອ້ຍ ຊິບອກເຄັດລັບພີ່ນ້ອງ ຢາກມີໂຊກ ຢາກມີລາບ ຕ້ອງເລີ່ມ ຄ້າຂາຍພ້ອມໃດ໋ ຕ້ອງໄດ້ທັງຄ້າທີ່ຂາຍຫຍັງກໍແລ້ວແຕ່. ອາຈານເຮັດແລ້ວໄດ໋ບັດນີ້ນະ. ມັນຕ້ອງເກີດຈາກໃຈເຮົາກ່ອນນະ ໃຈເຮົາຕ້ອງນ້ອມມາທາງສິນທາງທຳແທ້ໆ. ຕ້ອງມີສິນມີທຳ. ສິນຫ້ານີ້ໃຫ້ບໍລິບູນ ຄືຂ້ານ້ອຍດຽວນີ້ໃຫ້ສົມບູນ. ແລ້ວກໍກິນ ໂອ້ຍ ຄັນວ່າສິນຫ້າມັນກໍບໍ່ໄດ້ກິນແລ້ວເຫຼົ້າເນາະ. ແຕ່ວ່າສິນຫ້າຕ້ອງທາງກາຍທາງໃຈໄດ໋ ຂ້ານ້ອຍ. ແລ້ວຕັ້ງໃຈຈະເລີນພາວະນາຮັກສາສິນ ແລ້ວກໍອານາປານະສະຕິ ສວດມົນເນາະ. ແມ່ນ ພານັ່ງສະມາທິພາວະນາ. ແມ່ນ ແມ່ນ ໂດຍ ສາທຸ ຂ້ານ້ອຍ. ບຸນສົ່ງຜົນລະ ບຸນສົ່ງຜົນ ສອງມື້ຕິດແລ້ວ. ໂອ້ ດີ ບໍ່ແມ່ນສອງມື້ຕິດເດ້ ລັກເວົ້າ ຢ່າລັກເວົ້າສູ່ຟັງ ແຕ່ປະຕິບັດຢູ່ໄທມາຖືກທຸກມື້ເລີຍເນາະ. ຕ້ອງເດີ ຕ້ອງສວດມົນ ຈະເລີນພາວະນາ ຮັກສາສິນ. ມື້ຄືນນີ້ເຮົານັ່ງສະມາທິຮອດຈັກໂມງ? ມື້ຄືນນີ້ເອົາ ເວົ້າດີໆ. ມື້ຄືນນີ້ປະມານ 1 ໂມງ. ໂອ້ ແລ້ວຂ້ານ້ອຍໄປນັ່ງຢູ່ພຸ້ນຕໍ່ໄດ໋. ສຳຄັນອານາປານະສະຕິ ອານາປານະສະຕິ ທຸກກິລິຍາບົດ ກິນຍ່າງ ກິນເດີນ ກິນນອນ ກິນເຂົ້າຫ້ອງນ້ຳ ກໍຢູ່ກັບລົມຫາຍໃຈ. ບໍ່ຕ້ອງໄປຄິດຟຸ້ງຊ່ານ. ຈັ່ງໃດກໍຢ່າລະ ພະອາຈານມີເຈົ້າພາບແອລະສາ ມີແລ້ວ. ຂ້ານ້ອຍກໍມີຫຼາຍຄົນຢູ່ນີ້ ທີ່ໂນ້ມຊ່ອຍມານີ້. ໂອ້ ຄັກບໍ່ພະອາຈານ ຄັກບໍ່? ເອົາ ສາທຸບຸນເດີ ເຮັງໆ ລວຍໆ ປັງໆ ສາ ໂອ້ ແມ່ແກ້ວ ໂອ້ ອະທິຖານເນາະ ພໍ່ອອກສອນເພັດ ອະທິຖານເນາະ ມື້ອື່ນນີ້ອະທິຖານເຈົ້າພາບຫຼັງຄາບໍ່ຮູ້. ມື້ອື່ນບໍ່? ໄດ້ ຕ້ອງສວດມົນຕອນມື້ແລງ ມື້ແລງຊິອະທິຖານ ຊິໄຕ້ທູບມື້ອື່ນເນາະ ໄຕ້ທູບຂໍຫຼັງຄາ ຂໍຫຼັງຄາ ສາທຸນະ. ໂອ້ ອະທິຖານຂໍເຈົ້າພາບຫຼັງຄາບໍ່ຮູ້ ສາທຸ ຂໍໃຫ້ມີເຈົ້າພາບຫຼັງຄົງຫຼັງຄາບໍ່ຮູ້ ຫຼັງຄາກໍໃຫຍ່ປານນີ້ ປາຕິໂຕ ໂຍມພໍ່ໂຍມແມ່. ເອົາ ຂອບມົກຂອບໃຈພໍ່ອອກສອນເພັດນະ ຮັບເປັນເຈົ້າພາບແອຫົກໜ່ວຍ ເຈົ້າພາບແອຫົກໜ່ວຍ ເນື່ອງໂດຍສວດມົນພາວະນາ ແລ້ວກໍມີໂຊກມີລາບ. ໂອ້ ດີອົກດີໃຈນຳ ສາທຸບຸນ ສາທຸກຸສົນ ສາທຸບຸນ ສາທຸບາລະມີ. ຕ້ອງໂກນເຄົາດ້ວຍ. ໂອ້ ສົງໄສເຂົາໄມ່ໂກນແລ້ວ ເຂົາເຮັງລະ. ສາທຸ ສາທຸ. ອ້າວ ພະອາຈານຂໍອະນຸຍາດປິດໄລຟ໌ ແລ້ວກໍຄຸຍກັບໂຍມສອນເພັດກ່ອນ. ສາທຸ ຜູ້ມີໂຊກມີລາບ. ໂອ້ ນີ້ໆໆ ເອົາ ລາງວັນທີ 1 ກໍແມ່ເມດຕາມີໂຊກແລ້ວ. ສາທຸ.